ສຽດາຍຄວາມຫຼໍ່ນະ. ໂບຍກໍ ໂບຍກໍ ຈຶບ ຈຶບ ເມື່ອກີ້ພໍດີແລ້ວຕັດ ລອງເບິ່ງ. ມັນກໍນ້ອຍໆ ງາມຕົວນີ້. ຍ່າງ ຍ່າງໄປ ໄປ. ໂອ້ ໃສ່ຂາປອມ ມັນບໍ່ຊ່າງຍ່າງ. ຍັງອີກວິທີໜຶ່ງເນາະ ກໍຄືເອົາຫົວອາຫານລອງ ເອົາ ແລ່ນມາເລີຍ. ມັນລືມວິທີຍ່າງເລີຍ. ທໍ່ PVC. ເອົາເບິ່ງ. ເບິ່ງວ່າມັນຊິຍ່າງບໍ່ພີ່ນ້ອງ. ອັນນີ້ຈະເປັນນາທີແລກເນາະ ທີ່ມາໃສ່ມັນ. ບໍ່ແນ່ໃຈວ່າຄົນອື່ນເຂົາເຮັດແນວໃດເນາະ. ອັນນີ້ກໍຍັງບໍ່ໄດ້ເຂົ້າໄປເບິ່ງ. ເສຍດາຍແຕ່ຄວາມເຫຼືອງຄວາມງາມຂອງມັນ. ໝານະ ມາກັດ. ມັນຍັງເຕັ້ນຄືເກົ່າເນາະ ເພາະວ່າຕອນນີ້ມັນຮູ້ສຶກວ່າມີຢາງຮັດບ່ອນອັນນັ້ນເນາະ. ຄັນມັນຍ່າງຍົກແບບທຳມະດາກໍໜ້າຈະໂອເຄຢູ່. ຕອນນີ້ລຸ້ນແຕ່ວ່າໃຫ້ມັນລື່ນ ໃຫ້ມັນລື່ນຈັກໜ່ອຍແລ້ວກະໜ້າຊິຍ່າງໄດ້ແລ້ວ. ເອົາຢາງຮັດໃຫ້ມັນລື່ນໜ້ອຍໜຶ່ງ ແລ້ວກະຊິໜ້າຈະຮັດໂຕນີ້ເຂົ້າເລີຍ ຮັດໂຕນີ້ເຂົ້າໃຫ້ມັນແຈບເລີຍ. ຍັງສັ່ນຢູ່ໂຕນີ້. ໂຕນີ້ມັນພະຍາຍາມແບບວ່າໄຖນາຢ່າງດຽວເລີຍໂຕນີ້ ບໍ່ໄປໜ້າເນາະ.